ທີມອບຫຼຽນກາ ແລະ ໃບຊົມເຊີຍກະຊວງປ້ອງກັນຄວາມສະຫງົບ ໃຫ້ມະຫາວິທະຍາໄລການເງິນ ແລະ ເສດຖະກິດແຂວງຢູນນານ ສາທາລະນະລັດປະຊາຊົນຈີນ ທີ່ໄດ້ສະໜອງທຶນການສຶກສາລະດັບປະລິນຍາຕີໃນສົກປີ 2025 ຫາ 2026 ຈຳນວນ 10 ທຶນ ໃຫ້ນາຍ ແລະ ພົນຕຳຫຼວດໃນກຳລັງປ້ອງກັນຄວາມສະຫງົບ ສາທາລະນະລັດປະຊາທິປະໄຕປະຊາຊົນລາວ ໄດ້ຈັດຂຶ້ນໃນວັນທີ 28 ພຶດສະພາ ປີ 2026 ນີ້ ທີ່ຫ້ອງວ່າການກະຊວງປ້ອງກັນຄວາມສະຫງົບ ໂດຍການເຂົ້າຮ່ວມມີ ພົນຈັດຕະວາ ແສງທອງ ເກືອບຸນລ້ຳ ຮອງຫົວໜ້າຫ້ອງວ່າການກະຊວງປ້ອງກັນຄວາມສະຫງົບ, ທ່ານ ລີ ສຽວຈຸນ ຫົວໜ້າຄະນະພາກວິຊາບັນຊີ ມະຫາວິທະຍາໄລເສດຖະກິດ ແລະ ການເງິນແຂວງຢູນນານ ສາທາລະນະລັດປະຊາຊົນຈີນ, ມີຜູ້ປະສານງານໃນການສະໜອງທຶນການສຶກສາ ແລະ ຕາງໜ້າກົມຫ້ອງເຂົ້າຮ່ວມ. ພັນໂທ ຄຳລອນ ທຳມະວົງ ຮອງຫົວໜ້າຫ້ອງການເມືອງ ຫ້ອງວ່າການກະຊວງປ້ອງກັນຄວາມສະຫງົບ ໄດ້ຜ່ານຂໍ້ຕົກລົງກະຊວງປ້ອງກັນຄວາມສະຫງົບ ວ່າດ້ວຍການມອບຫຼຽນກາປ້ອງກັນຄວາມສະຫງົບໃຫ້ມະຫາວິທະຍາໄລການເງິນ ແລະ ເສດຖະກິດແຂວງຢູນນານ ສາທາລະນະລັດປະຊາຊົນຈີນ ແລະ ໃບຊົມເຊີຍກະຊວງປ້ອງກັນຄວາມສະຫງົບ ໃຫ້ທ່ານສາດສະດາຈານ ທາງ ລິນ ຜູ້ປະສານງານໃນການສະໜອງທຶນການສຶກສາລະດັບປະລິນຍາຕີ ຢູ່ມະຫາວິທະຍາໄລການເງິນ ແລະ ເສດຖະກິດແຂວງຢູນນານ ໃນສົກປີ 2025 ຫາ 2026 ຈຳນວນ 10 ທຶນ ໃຫ້ນາຍ ແລະ ພົນຕຳຫຼວດໃນກຳລັງປ້ອງກັນຄວາມສະຫງົບ ສາທາລະນະລັດປະຊາທິປະໄຕປະຊາຊົນລາວ ຕາງໜ້າກະຊວງປ້ອງກັນຄວາມສະຫງົບ ໃຫ້ກຽດມອບໂດຍ ພົນຈັດຕະວາ ແສງທອງ ເກືອບຸນລ້ຳ ຮອງຫົວໜ້າຫ້ອງວ່າການກະຊວງປ້ອງກັນຄວາມສະຫງົບ ແລະ ຕາງໜ້າຮັບໂດຍທ່ານ ລີ ສຽວຈຸນ ຫົວໜ້າຄະນະພາກວິຊາບັນຊີ ມະຫາວິທະຍາໄລເສດຖະກິດ ແລະ ການເງິນແຂວງຢູນນານ ສາທາລະນະລັດປະຊາຊົນຈີນ ແລະ ທ່ານສາດສະດາຈານ ທາງ ລິນ.